ນີ້ແມ່ນເນາະ ກິດຈະກຳການປູກຕົ້ນໄມ້ເນາະ ຢູ່ທີ່ໂຮງຮຽນປະຖົມສາທິດເນາະ. ບັນຍາກາດຕອນນີ້ກໍຖືວ່າເຕັມໄປດ້ວຍເນາະ ສາຍຝົນທີ່ວ່າຕົກລົງມາ, ແຕ່ວ່າຄູອາຈານທຸກຄົນກັບນ້ອງນັກຮຽນ ເພິ່ນກໍໄດ້ມີການເອົາໃຈໃສ່ໃນເລື່ອງຂອງການເຂົ້າຮ່ວມກິດຈະກຳນ້ຳດື່ມຫົວເສືອ ຫຼືວ່າວັນປູກຕົ້ນໄມ້ເນາະ ແຫ່ງຊາດໃນປີນີ້ ແລະ ໃນໂຮງຮຽນສາທິດເຮົາກໍຖືວ່າອີກເປັນໂຮງຮຽນໜຶ່ງເນາະ ທີ່ວ່າເຂົ້າຮ່ວມກິດຈະກຳເນາະ ຂອງນ້ຳດື່ມຫົວເສືອຂອງພວກເຮົາ ແລະ ຕອນນີ້ພວກເຮົາກໍໄດ້ນຳພາເນາະ ຄູອາຈານເນາະ ມາປູກຕົ້ນໄມ້ພ້ອມກັບນ້ອງນັກຮຽນ. ຝົນຈະຕົກເນາະ ແຕ່ວ່າທີມງານພວກເຮົາກໍຍັງພາກັນເນາະ ບໍ່ຫວັ່ນເນາະ ບໍ່ວ່າຈະເປັນສາຍຝົນທີ່ວ່າຕົກລົງມາຕອນນີ້ ແລ້ວພໍດີຝົນຕົກໃສ່ ເນາະ. ອັນນີ້ຄືບັນຍາກາດສົດໆເລີຍເນາະ ສຳລັບຜູ້ໃດທີ່ວ່າຕິດຕາມເນາະ ຫຼືວ່າຜູ້ໃດທີ່ວ່າຢາກຈະເຂົ້າມາເບິ່ງເນາະ ຫຼືວ່າເຂົ້າມາຄອມເມັນໄດ້ເນາະ ຢູ່ທາງເຟສບຸກຂອງພວກເຮົາ. ແລະ ນອກຈາກຈະມີໂຮງຮຽນເນາະ ປະຖົມສາທິດແລ້ວ ກໍຍັງມີບັນດາໂຮງຮຽນອື່ນໆອີກເນາະ ທີ່ວ່າພວກເຮົາໄດ້ມີການເຄື່ອນໄຫວກິດຈະກຳກັບນ້ຳດື່ມຫົວເສືອເນາະ ໃນປີນີ້ຖືໄດ້ວ່າກິດຈະກຳຂອງພວກເຮົາໄດ້ມີການສືບຕໍ່ເປັນປີທີ 8 ກັນແລ້ວເນາະ. ບັນຍາກາດເນາະ ມື້ວານນີ້ກໍໄດ້ມີການໄປປູກຕົ້ນໄມ້ເນາະ ມີຢູ່ທາງໂຮງຮຽນປະຖົມສິນໄຊເນາະ ແລ້ວກໍທາງໂຮງຮຽນສອງພາສາ ລາວ ຫວຽດນາມ ຫວຽດຢູເນາະ ແລ້ວກໍມື້ນີ້ກໍໄດ້ມາເຮັດກິດຈະກຳຢູ່ທີ່ໂຮງຮຽນປະຖົມສາທິດ ແລະກໍຝາກຕື່ມເນາະ ສຳລັບຜູ້ໃດທີ່ວ່າຕິດຕາມຢູ່ໃນຕອນນີ້ ແລະກໍຍັງມີເນາະ ໃນຕອນບ່າຍໆ ພວກເຮົາຈະມີການເຄື່ອນໄຫວໄປເຮັດກິດຈະກຳຢູ່ທີ່ໂຮງຮຽນປະຖົມສົມບູນພູນສະຫວັດນັ້ນເອງເນາະ ໃກ້ໆກັບໂຮງຮຽນປະຖົມສາທິດເຮົານີ້ແຫຼະ. ແຕ່ວ່າຕອນນີ້ເນາະ ຄູອາຈານເຮົາກໍບໍ່ຫວັ່ນເນາະ ໃນເລື່ອງຂອງການ ເພິ່ນບອກວ່າຂຸດຂຸມເນາະ ທີ່ວ່າຈະເອົາຕົ້ນໄມ້ລົງໃສ່ ເພາະວ່າປູກຕົ້ນໄມ້ໃຫ້ເປັນປ່າພ້ອມກັບນ້ອງໆ.